ໜຶ່ງ ຄືເປັນຜູ້ບໍ່ມີສັດທາ. ຄຳວ່າບໍ່ມີສັດທານີ້ ກໍຢາກວ່ານຳໜ້າພຸ້ນແຫຼະເນາະ ໃນທຳທັງຫຼາຍກໍໄດ້. ຄັນບໍ່ມີສັດທາ ມັນບໍ່ມີຄວາມເຊື່ອແລ້ວນະ. ເມື່ອບໍ່ມີຄວາມເຊື່ອໃນພະພຸດທະເຈົ້າແລ້ວ ກໍຍ່ອມບໍ່ເຊື່ອໃນພະທຳ. ເມື່ອບໍ່ເຊື່ອໃນພະທຳ ກໍຍ່ອມບໍ່ເຊື່ອໃນພະສົງ. ເມື່ອເຮົາບໍ່ມີຄວາມເຊື່ອໃນພະປັນຍາຕັດສະຮູ້ຂອງພະພຸດທະເຈົ້າແລ້ວ, ການທີ່ເຮົາຈະສຶກສາທຳ, ການທີ່ເຮົາຈະເຂົ້າເຖິງທຳນະ ມັນເປັນໄປໄດ້ຍາກ. ອັນນີ້ເປັນເລື່ອງຈິງເລີຍທີດຽວ, ເປັນຄວາມຈິງ. ຍາດໂຍມກໍຄືກັນແຫຼະເນາະ, ຄັນເວົ້າໃນໂດຍຫຼັກທີ່ບໍ່ເລິກແຮງກໍໄດ້, ຖ້າເກີດວ່າເຮົາບໍ່ມີຄວາມເຊື່ອໃນພະພຸດທະເຈົ້າແລ້ວ, ບໍ່ເຊື່ອໃນບາບໃນບຸນ, ບໍ່ເຊື່ອໃນສະຫວັນໃນນະລົກແລ້ວ, ມັນບໍ່ມີຄວາມເກງກົວຢ້ານກົວຕໍ່ບາບເດ້. ບໍ່ມີຄວາມຢ້ານກົວເກງກົວຕໍ່ການເຮັດຄວາມຊົ່ວ ວ່າຊັ້ນຊະ, ເຮັດໄດ້ຊຸຢ່າງ ຖ້າຂາດຄວາມເຊື່ອແລ້ວ. ດັ່ງນັ້ນ ຄຳວ່າສັດທານີ້ຈຶ່ງຍົກຂຶ້ນນຳໜ້າເລີຍ. ຄັນຍາດໂຍມທັງຫຼາຍຄືກັນ ຄິດເບິ່ງ, ຖ້າເຮົາບໍ່ມີສັດທານີ້ ເຮົາຈະບໍ່ສາມາດທີ່ຈະມານັ່ງຢູ່ແນວນີ້ໄດ້, ບໍ່ສາມາດທີ່ຈະອອກມາຈາກເຮືອນ ຈາກຄອບ ຈາກຄົວ ຈາກຊັບສິນໂພຄະເງິນທອງທັງຫຼາຍ, ເຫັນບໍ່? ເຮົາສັງເກດເບິ່ງຄົນທີ່ພໍມີໂອກາດ ພໍມີເວລາ ແຕ່ວ່າເຂົາຂາດສັດທາ ເຂົາກໍມາບໍ່ໄດ້. ເມື່ອບໍ່ມາ ເມື່ອບໍ່ໄດ້ມາກໍຍ່ອມບໍ່ໄດ້ຍິນ, ເມື່ອບໍ່ໄດ້ຍິນກໍຍ່ອມບໍ່ໄດ້ຟັງ, ເມື່ອບໍ່ໄດ້ຟັງ ກະແສແຫ່ງທຳກໍຍ່ອມບໍ່ເກີດ ບໍ່ເຂົ້າສູ່ຈິດສູ່ໃຈ. ແລ້ວຊິເອົາການຮູ້ແຈ້ງເຫັນຈິງໃນສັດຈະແຕ່ໃສມາເກີດ? ຍ່ອມບໍ່ມີ. ເພາະດັ່ງນັ້ນ ຄຳວ່າບໍ່ມີສັດທານີ້ ຈຶ່ງເປັນເຄື່ອງຂວາງກັ້ນທີ່ຈະບໍ່ໃຫ້ເຖິງເຊິ່ງຄວາມພົ້ນທຸກໄປໄດ້. ເປັນທຳຂໍ້ທີໜຶ່ງ. ບັດນີ້ຄຳວ່າບໍ່ມີຫິລິ ໃນຄຳວ່າບໍ່ມີຫິລິ ໃນຄຳວ່າສັດທານີ້ຍັງກວ້າງຢູ່ເນາະ, ໃນຄວາມໝາຍຍັງກວ້າງໄກຢູ່, ແຕ່ວ່າຈະບໍ່ໄດ້ລົງລາຍລະອຽດເລິກ. ເພາະວ່າຖ້າໄປເບິ່ງໃນລັກສະນະຂອງສັດທາ, ຜູ້ມີສັດທານະ 11 ປະການຫັ້ນກະ ອັນນັ້ນຄືລັກສະນະຂອງບຸກຄົນຜູ້ມີສັດທາ. ສຳລັບເຫັນອີກສູດໜຶ່ງທີ່ເພິ່ນຕັດ ກໍຄືລັກສະນະຂອງຜູ້ມີສັດທາເຫຼື້ອມໃສ, ມີຄວາມເຫຼື້ອມໃສສັດທາຫັ້ນ ກໍຄື ໜຶ່ງ ປາດຖະໜາຢາກເຫັນທ່ານຜູ້ມີສິນ, ປາດຖະໜາຢາກຟັງທຳ, ມີໃຈຈາຄະບໍລິຈາກທານ, ມີຝ່າມືອັນຊຸ່ມ ເປັນຜູ້ຄວນແກ່ການຂໍ ເປັນຕົ້ນນະ. ອັນນີ້ກໍຄືລັກສະນະຂອງຜູ້ມີສັດທາເນາະ ໃນຝ່າຍຂອງຍາດໂຍມ. ແຕ່ວ່າຝ່າຍຂອງພະສົງນີ້ກໍຈະເຫັນຢູ່ໃນສູດໜຶ່ງທີ່ວ່າລັກສະນະຂອງບຸກຄົນຜູ້ມີສັດທາ 11 ປະການຫັ້ນ ກໍຈະລົງລາຍລະອຽດຕື່ມ. ແຕ່ວ່າເຮົາຍົກໄວ້ຄຳວ່າສັດທາກໍຄືນຳໜ້າຢູ່ແລ້ວ. ຖ້າບໍ່ມີສັດທາແລ້ວໃສ່ກໍຍ່ອມບໍ່ເປັນໄປເພື່ອການບັນລຸອະລະຫັນແນ່ນອນເນາະ ອັນນີ້. ດັ່ງນັ້ນ ຖ້າເຮົາຢາກເຖິງຄວາມພົ້ນທຸກກໍດີ ຫຼືຢາກຈະຂ້າມໂອຄະ ທຳລາຍອາສະວະໃຫ້ໝົດສິ້ນເຊີງກໍດີ ຈະຕ້ອງປະກອບດ້ວຍສັດທາ ກະທຳໃຫ້ເກີດໃຫ້ມີເນາະ. ການບໍ່ມີ ຂໍ້ຕໍ່ມາ ຄືເປັນຜູ້ບໍ່ມີຫິລິ. ຄຳວ່າເປັນຜູ້ບໍ່ມີຫິລິໃນທີ່ນີ້ກໍຄືບໍ່ມີຄວາມລະອາຍ ບໍ່ມີຄວາມລະອາຍຕໍ່ການປະພຶດກາຍທຸຈະລິດ, ວະຈີທຸຈະລິດ, ມະໂນທຸຈະລິດ. ເວົ້າງ່າຍໆໃຫ້ເຂົ້າໃຈເປັນສັບພາສາບ້ານເຮົາກໍຄືວ່າ ບໍ່ລະອາຍຕໍ່ການເຮັດຄວາມຊົ່ວທາງກາຍ, ທາງວາຈາ, ທາງໃຈນັ້ນເອງ. ບໍ່ໄດ້ມີຄວາມລະອາຍນັ້ນໃດ໋. ກໍຄິດເບິ່ງແຫຼະເນາະ, ຄົນຖ້າບໍ່ມີຄວາມລະອາຍໃນການເຮັດຄວາມຊົ່ວທາງກາຍ, ທາງວາຈາ, ທາງໃຈແລ້ວໄຊ ກໍຍ່ອມກະທຳຄວາມຊົ່ວໄດ້ຢ່າງອື່ນອີກໄດ້ຫຼາຍຢ່າງ ເປັນຕົ້ນ. ດັ່ງນັ້ນ ບຸກຄົນຜູ້ບໍ່ມີຫິລິນີ້ ຈຶ່ງບໍ່ສາມາດທີ່ຈະບັນລຸອະລະຫັນຕະຜົນໄດ້ ຫຼືວ່າບໍ່ສາມາດທີ່ຈະທຳລາຍອາສະວະໃຫ້ສິ້ນໄດ້, ບໍ່ສາມາດທີ່ຈະເຖິງຄວາມພົ້ນທຸກໄດ້ ວ່າຊັ້ນຊະ. ຄຳວ່າໃນຂໍ້ຕໍ່ມາອີກ ບາດນີ້ເປັນຜູ້ບໍ່ມີໂອດຕັບປະ ຄືຄວາມເກງກົວ, ຄວາມເກງກົວຕໍ່ຜົນຂອງການເຮັດຄວາມຊົ່ວ, ບໍ່ມີຄວາມເກງກົວຕໍ່ການປະພຶດກາຍທຸຈະລິດ, ວະຈີທຸຈະລິດ, ມະໂນທຸຈະລິດ. ເວົ້າງ່າຍໆກໍວ່າບໍ່ຢ້ານ, ບໍ່ຢ້ານຕໍ່ການປະພຶດຊົ່ວທາງກາຍ, ທາງວາຈາ, ທາງໃຈ. ເມື່ອບໍ່ຢ້ານມັນກໍເຮັດກະທຳເຕັມທີ່ແລ້ວເນາະ. ອັນນີ້ລະຈຶ່ງວ່າທຳທີ່ບໍ່ເປັນໄປເພື່ອຄວາມສິ້ນທຸກ, ທຳທີ່ບໍ່ເປັນໄປເພື່ອການບັນລຸອະລະຫັນເນາະ. ນັ້ນຄືສາມປະການແນ່ ສາມຂໍ້. ບາດນີ້ຂໍ້ທີສີ່ ຄືເປັນຜູ້ກຽດຄ້ານ. ຄັນກຽດຄ້ານແລ້ວກໍວ່າຄັກແຫຼະເນາະ. ໂຕນີ້ກໍວ່າຄັກແຫຼະ, ຂີ້ຄ້ານນີ້ກໍ ໂອ້ຍ ເອົາຍາກແດ່ຢູ່ເດ້ ໂຕນີ້ກໍໄດ້ ລາກໃສ່. ຂະໜາດມີໝູ່ຫຼາຍໆແນວນີ້ຍັງຢາກຂີ້ຄ້ານຢູ່ເດ້ເນາະ. ຕີລະຄັ້ງແລ້ວກໍເພື່ອຊິມາກໍ ໂອ້ຍ ຂະໜາດໝູ່ຊວນ ໝູ່ເຍົາ ໝູ່ຍົວະເອົາຢູ່ວ່າຊັ້ນ, ທັງເອີ້ນວ່າຫັ້ນນະ. ຍາທ່ານຕີລະຄັ້ງແລ້ວກໍຍັງບໍ່ພໍ ມາເປີດໄມພ້ອມອີກ, ແຕ່ຫັ້ນກໍຍັງຄ່ອຍກ້ອຍມານຳຫຼັງອີກຢູ່. ມັນຈອງໄວ້ ເຕັນມັນຈອງໄວ້. ຊອມເບິ່ງເດີ ເຮົາຊິເປັນຜູ້ຂີ້ຄ້ານຢູ່ບໍ່? ຕີລະຄັ້ງແຕ່ເດິກໆໜາວໆແນວນີ້ ຕີມາຫຍັງເດ້ ຄິດໃນໃຈ ຄືຕີແຕ່ເດິກແທ້ຍາໂຄ. ຫຼືວ່າມີຜູ້ລຸກມາກ່ອນຢູ່ບໍ່ ກ່ອນໂມງ? ຊອມເບິ່ງ ຊອມເບິ່ງ ຊ່ຳເລີກງານ. ຄວາມເປັນຜູ້ກຽດຄ້ານນີ້ເດ້ ຄວາມເປັນຜູ້ກຽດຄ້ານນີ້ ເປັນເຄື່ອງທີ່ບໍ່ສາມາດຈະໃຫ້ເຖິງຄວາມພົ້ນທຸກໄດ້. ເວົ້າຍາຄູນີ້ກໍຜູ້ໜຶ່ງເຕີບຢູ່ ເລື່ອງກຽດຄ້ານນີ້ກໍໄດ້ ຍ່າງຈົງກົມນີ້ກໍ ໂອ້ຍ ຢູ່ວັດກໍໄດ້ ບາງເທື່ອນະ ຊິນັ່ງຊົ່ວໂມງນີ້ກໍບໍ່ຢາກຮອດ. ອັນນີ້ກໍຊິບໍ່ເປັນໄປເພື່ອຄວາມຈະເລີນງອກງາມແຫຼະເນາະ. ເພາະສະນັ້ນກໍຕ້ອງກະທຳໄວ້ໃນໃຈວ່າ ໂອ້ຍ ຄັນເຮົາບອກໃຈນະເນາະ ບອກໃຈ ບອກຕົວເອງ ຄັນເຮົາເປັນຜູ້ກຽດຄ້ານຕໍ່ການທຳຄວາມພຽນນີ້ ກໍບໍ່ເຖິງຄວາມພົ້ນທຸກແລ້ວ ກໍຊິທຸກຈົມຢູ່ໃນສັງສາລະວັດນີ້ແຫຼະ ທ່ຽວເກີດທ່ຽວຕາຍ ທ່ຽວສົ່ງກັນ ຮ້ອງໄຫ້ພັດພາກກັນຢູ່ນີ້ແຫຼະ ບໍ່ຈົບບໍ່ສິ້ນຈັກເທື່ອ. ເຈົ້າສົ່ງຂ້ອຍ ຂ້ອຍສົ່ງເຈົ້າ ໄປສົ່ງເຈົ້າແລ້ວມາເກີດນຳຂ້ອຍ ໄປສົ່ງຂ້ອຍຕໍ່ ກັບມາສົ່ງເຈົ້າຕໍ່ຢູ່ນີ້ແຫຼະ ທ່ຽວແຕ່ຈູດແຕ່ຈີ່ກັນຢູ່ນີ້. ມັນກໍຊິເປັນແນວນັ້ນເນາະ ທ່ຽວແຕ່ເສຍອົກເສຍໃຈໃນການພັດພາກຢູ່ ກໍຍາກເນາະ ກໍເກີດທຸກແຫຼະເນາະ ເກີດທຸກແກ່ເຮົາເອງ. ດັ່ງນັ້ນ ຄັນເຮົາຢາກເປັນຜູ້ພົ້ນທຸກ, ຢາກທຳລາຍອາສະວະຂຳໂອຄະໄດ້, ກໍເປັນຜູ້ບໍ່ກຽດຄ້ານແຫຼະເນາະ. ຄືຄູບາອາຈານເພິ່ນແນະນຳ, ກໍໄດ້ຍິນຄູບາອາຈານເພິ່ນແນະນຳ, ຄູບາອາຈານເພິ່ນເທດ, ຮູ້ເມື່ອແລ້ວກໍລຸກ ເພິ່ນວ່າ, ໄດ້ຍິນສຽງລະຄັງແລ້ວກໍລຸກນະ, ຮ້າຍນະ, ລຸກເດີຍ ໝູ່ໄປເບິດແລ້ວໄດ໋, ຢາກອາຍເພິ່ນ. ອອຍເດ້ ລູກອອຍ, ລຸກເດ້ ຢາກອາຍເພິ່ນເດ້ ໝູ່ໄປເບິດແລ້ວ, ລຸກ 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 ຊວນຕົວເອງ. ຄັນບໍ່ລຸກມັນຮ້າຍເດ້ບາດນີ້, ມັນຊິມານອນຕາຍບໍ່ຢູ່ນີ້, ຢາກນອນສະໜຸກສຸກສະບາຍ ມັນນອນຢູ່ເຮືອນພຸ້ນ, ຮ້າຍເຈົ້າຂອງ. ຄັນຍັງບໍ່ລຸກ ມຶງບໍ່ລຸກ ຕົກນະລົກດຽວນີ້ ວ່າຊີ້, ລຸກກອງແກງແລ້ວ ຢ້ານຕົກນະລົກ. ລອງໃຊ້ສູດຄູບາອາຈານເພິ່ນເນາະ, ຫາອຸບາຍ ຫາອຸບາຍໃຫ້ມີຄວາມພຽນນະ. ຄັນເຮົາເປັນຜູ້ກຽດຄ້ານ ກໍບໍ່ສາມາດທີ່ຈະຂ້າມໂອຄະ ຫຼືວ່າບໍ່ສາມາດທີ່ຈະເຖິງຄວາມພົ້ນທຸກໄດ້. ນີ້ເປັນທຳທີ່ພະພຸດທະອົງໄດ້ຊົງຕັດໃນປະການທີສີ່. ປະການທີຫ້າເດຊັ້ນ ມີປັນຍາຊາມ, ກໍຄືໃນປັນຍາເຄື່ອງຕັດສະຮູ້ໃນການເກີດ ແລະ ການດັບ. ຄຳວ່າມີປັນຍາຊາມນີ້ກະ ໂຕນີ້ຕ້ອງໄປທຽບຄຽງເບິ່ງໃນສູດອື່ນອີກວ່າເພິ່ນອະທິບາຍກວ້າງສ່ຳໃດ. ຈັກໜ່ອຍຊິຍົກເອົາອີກສູດໜຶ່ງຂຶ້ນມາເປັນໃຫ້ເຮົາໄດ້ສຶກສາຕໍ່ໄປນະ ວ່າເພິ່ນອະທິບາຍຄຳວ່າປັນຍາຊາມນີ້ໄວ້ແນວໃດເນາະ. ແຕ່ໃນທີ່ນີ້ເພິ່ນເວົ້າວ່າ ເປັນຜູ້ມີປັນຍາຊາມ ກໍຄືປັນຍາບໍ່ສຽບແຫຼມຫັ້ນນະເນາະ, ບໍ່ເຫັນເຊິ່ງສັດຈະຄວາມຈິງ, ບໍ່ເຫັນ ບໍ່ມີອຸບາຍ. ດັ່ງນັ້ນ ນີ້ກໍເປັນອີກຂໍ້ໜຶ່ງທີ່ເຮັດໃຫ້ບໍ່ສາມາດທີ່ຈະລ່ວງພົ້ນໂອຄະ ຂ້າມໂອຄະໄດ້, ບໍ່ສາມາດທີ່ຈະເຖິງຄວາມພົ້ນທຸກໄດ້ ຫຼືວ່າບໍ່ສາມາດທີ່ຈະເປັນອະລະຫັນໄດ້. ປະການທີຫ້າ ປະການສຸດທ້າຍນີ້ຄືເປັນຜູ້ຫ່ວງໃຍໃນກາຍ ແລະ ຊີວິດ. ເປັນຄວາມເປັນຜູ້ຫ່ວງໃຍໃນກາຍ ແລະ ຊີວິດ, ຢ້ານແຕ່ຕາຍ, ຢ້ານແຕ່ປ່ວຍ. ຄັນຄູບາອາຈານພານັ່ງດົນໆແດ່ກໍ ໂອ້ຍ ຂ້ອຍຊິບໍ່ເປັນເປ້ຍເປັນລອຍບໍ່ ເພິ່ນວ່າເນາະ. ມັນເປັນອີ່ຫຍັງຢ່າງໜຶ່ງ ເປັນກິເລດຢ່າງໜຶ່ງຫັ້ນນະ. ຄັນຊິຢູ່ເດິກໆແດ່ກໍ ໂອ້ຍ ຈັກໜ່ອຍບໍ່ສະບາຍ, ຫ່ວງກາຍ ຢ້ານກາຍລຳບາກບໍ່ ຫຼືຈັ່ງໃດແດ່ເນາະ. ໂອ້ຍ ຄືທຸກ ຢ້ານກາຍມັນທຸກຫັ້ນນະ, ເປັນຜູ້ຫ່ວງກາຍ. ເປັນຜູ້ຫ່ວງກາຍ ຫ່ວງຊີວິດນະ, ຢ້ານຕາຍ. ຄັນຊິທຳຄວາມພຽນໜັກໆແດ່ກໍ ໂອ້ຍ ກາຍຊິບໍ່ໄຫວແລ້ວ ໄປພັກ ໄປພັກ ນະ. ຄັນເຈັບປ່ວຍແດ່ໜ້ອຍໜຶ່ງກໍບໍ່ຢາກເຮັດແລ້ວເດ້ ກຳມະຖານນີ້ເນາະ, ບໍ່ຢາກເຮັດຄວາມພຽນແລ້ວແຫຼະ, ຢາກນອນສະບາຍໆຢູ່, ທັງໆທີ່ໃກ້ຊິຕາຍແລ້ວເດ້ ກໍຍັງບໍ່ທັນຢາກເຮັດຢູ່ນະ. ຫ່ວງຢ້ານແຕ່ເມື່ອຍ ຢ້ານແຕ່ລຳບາກ ຢ້ານແຕ່ຕາຍ, ຫ່ວງກາຍ ຫ່ວງຊີວິດ, ກໍເລີຍບໍ່ໄດ້ເຫັນທຳ. ນີ້ກໍບໍ່ເປັນໄປເພື່ອການບັນລຸອະລະຫັນນະ ຫຼືວ່າບໍ່ເປັນໄປເພື່ອຄວາມສິ້ນທຸກ. ນີ້ຄົບແລ້ວເດ້ ຫົກປະການລະ ທຳທີ່ບໍ່ເປັນໄປເພື່ອການບັນລຸອະລະຫັນ. ໜຶ່ງ ຄືບໍ່ມີສັດທາ, ສອງ ບໍ່ມີຫິລິ, ສາມ ບໍ່ມີໂອດຕັບປະ, ສີ່ ເປັນຜູ້ກຽດຄ້ານ, ຫ້າ ເປັນຜູ້ມີປັນຍາຊາມ, ຫົກ ເປັນຜູ້ຫ່ວງກາຍ ແລະ ຊີວິດ. ນີ້ ທຳຫົກປະການນີ້ ຖ້າມີໃນບຸກຄົນໃດ ບຸກຄົນນັ້ນກໍຈະບໍ່ສາມາດທີ່ຈະບັນລຸອະລະຫັນ ນະ ດັ່ງທີ່ໄດ້ພາສິດໄດ້ກ່າວມາຂ້າງຕົ້ນ. ສະນັ້ນ ພະພຸດທະອົງຈຶ່ງໄດ້ຕັດຕໍ່ໄປວ່າ ດູລາພິກຂຸທັງຫຼາຍ, ພິກຂຸຜູ້ປະກອບດ້ວຍທຳຫົກປະການນີ້ ຍ່ອມເປັນຜູ້ຄວນເພື່ອກະທຳໃຫ້ແຈ້ງເຊິ່ງອະລະຫັນ ອັນເປັນທຳອັນເລີດ. ທຳຫົກປະການນັ້ນຄືແນວໃດ? ເພິ່ນກໍເວົ້າກັບກັນຫັ້ນແຫຼະເນາະ. ນີ້ແຫຼະຄືທຳທີ່ເປັນເຄື່ອງໃຫ້ຄວາມສິ້ນທຸກ. ມີຫຍັງແດ່? ໜຶ່ງ ເປັນຜູ້ມີສັດທາ, ສອງ ເປັນຜູ້ມີຫິລິ, ສາມ ເປັນຜູ້ມີໂອດຕັບປະ, ສີ່ ກໍເປັນຜູ້ມີຄວາມພຽນ, ເປັນຜູ້ປາລົບຄວາມພຽນ, ຫ້າ ເປັນຜູ້ມີປັນຍາຊາມ, ເປັນຜູ້ມີປັນຍາດີ, ຫົກ ກໍຄືເປັນຜູ້ບໍ່ມີຄວາມຫ່ວງໃຍໃນກາຍ ແລະ ຊີວິດ. ພິກຂຸທັງຫຼາຍ, ພິກຂຸຜູ້ປະກອບດ້ວຍທຳຫົກປະການນີ້ແລ ຍ່ອມເປັນຜູ້ຄວນກະທຳໃຫ້ແຈ້ງເຊິ່ງອະລະຫັນ ອັນເປັນທຳອັນເລີດ. ຊິໄດ້ຄວາມພົ້ນທຸກໄດ້ ເຫັນບໍ່? ຄືບາງພາສິດເພິ່ນກໍເວົ້າວ່າ ຈະລ່ວງພົ້ນຄວາມທຸກໄດ້ເພາະຄວາມພຽນ, ເປັນຜູ້ປາລົບຄວາມພຽນ. ເຄີຍເຫັນຢູ່ໃນສູດໜຶ່ງນະ ເພິ່ນເວົ້າເລື່ອງການປາລົບຄວາມພຽນເປັນເຄື່ອງຕື່ນຢູ່ນະ, ເພິ່ນເວົ້າເລື່ອງຕື່ນ. ເພິ່ນແລະເວົ້າເລື່ອງຕື່ນແນວໃດ? ເວົ້າເລື່ອງຕື່ນກໍຄື ພິກຂຸຜູ້ປາລົບຄວາມພຽນເປັນເຄື່ອງຕື່ນຢູ່ ປະກອບການເດີນຈົງກົມ ສຳລັບນັ່ງສະມາທິຕະຫຼອດວັນ ແຕ່ເຊົ້າຢັນຄ່ຳພຸ້ນແຫຼະ ຈົນຮອດປະຖົມມະຍາມລ່ວງໄປ ແລ້ວກະໄປນອນ ສີຫະໄສຍາດ ມີສະຕິຢູ່ ມີສະຕິກຳນົດທີ່ຈະລຸກຢູ່ໃນປັດຊິມ ໃນປັດຊິມມະຍາມ. ເມື່ອຮອດຍາມປັດຊິມມະຍາມ ຍາມຄ່ອນຊິແຈ້ງ ກະລຸກຂຶ້ນກະທຳຄວາມພຽນ ຈົນເຖິງແຈ້ງພຸ້ນແຫຼະເນາະ. ນີ້ຄືຜູ້ປາລົບຄວາມພຽນເປັນເຄື່ອງຕື່ນຢູ່. ຄັນມາໄລ່ເວລາ ແບ່ງເຂດເວລາໃສ່ກະໜັກເຕີບຢູ່ຫັ້ນແຫຼະເນາະ. ຄັນແບ່ງເປັນ ຄັນວ່າກາງເວັນກະຍ່າງຈົງກົມສຳລັບນັ່ງສະມາທິຕະຫຼອດວັນ ຈົນຮອດປະຖົມມະຍາມລ່ວງໄປ ກະຍາມຫົວຄ່ຳ ໄປນອນໃນຍາມມັດຊິມະຍາມ ຍາມເດິກນອນພັກຜ່ອນ ແລ້ວກະລຸກຂຶ້ນຍາມປັດຊິມມະຍາມ ຄືຍາມຄ່ອນຊິແຈ້ງ. ສະນັ້ນ ຄັນມາເບິ່ງກາງຄືນນີ້ 12 ຊົ່ວໂມງຫານສາມເນາະ. ຫັນເປັນຫຍັງຄືຫານສາມ? ເພາະວ່າປະຖົມມະຍາມ, ມັດຊິມະຍາມ ແລ້ວກະປັດຊິມມະຍາມເດ້. ປະຖົມມະຍາມ ຍາມຫົວຄ່ຳຫານສາມ ໄດ້ໄປໃສ? ໄລ່ 12 ຊົ່ວໂມງ ກະຕັ້ງແຕ່ 6 ໂມງແລງ ຮອດ 10 ໂມງເນາະ 4 ທຸ່ມ ຮອດ 10 ໂມງກາງຄືນ ຮອດ 10 ໂມງກະຖືວ່າປະຖົມມະຍາມ. ແຕ່ 10 ໂມງໄປກະນອນເນາະ ເປັນມັດຊິມະຍາມ. ຮອດໃສບາດນີ້? ຮອດຕີ 2 4 ຊົ່ວໂມງເດ້. ຮອດຕີ 2 ມາລຸກແນ່ເນາະ ທຳຄວາມພຽນເປັນປັດຊິມມະຍາມ ຍາມຄ່ອນຊິແຈ້ງ. ລຸກແຕ່ຕີ 2 ໄຫວບໍ່ລະເຮົາ? ປາລົບຄວາມພຽນໄດ້ບໍ່ລະເຮົາ? ເຮີ້ຍ ເດິກໂພດວ່າແນວ ຕັ້ງແຕ່ຕີ 3 ມັນກະຍັງຍືດແຫຼະເນາະ ກະຍັງຍາກແຫຼະນະ. ເອົາ ແຕ່ກະຄ່ອຍເຮັດໄປຕາມກຳລັງແຫຼະ ເຮັດໄປຕາມກຳລັງ. ບັດນີ້ມາເບິ່ງອີກສູດທີສອງ ເອົາເລື່ອງຄ່ອຍເຮັດໄປຕາມກຳລັງ ມາເວົ້າເລື່ອງທຳທີ່ເປັນກຳລັງ. ບາດນີ້ ຄຳວ່າກຳລັງນີ້ກະແປໄດ້ຫຼາຍສັບຫັ້ນແຫຼະເນາະ ເຂົ້າໃຈໄດ້ຫຼາຍແນວ. ຄຳວ່າກຳລັງນີ້ກະ ຄັນບຸກຄົນຜູ້ມີກຳລັງ ກະຍ່ອມກະທຳການໄດ້ສຳເລັດ ກະໄດ້ເນາະ. ເ ມື່ອມີກຳລັງກໍຍ່ອມຍົກຂອງໜັກໄດ້ ຊີ້ນະ. ຄືເຮົາມີກຳລັງໃນການຍ່າງໄປນີ້ແຫຼະ ກໍຍ່ອມເຖິງຈຸດໝາຍ ເປັນຕົ້ນຈັ່ງຊີ້ນະ. ມາເບິ່ງກຳລັງແບບນີ້. ສະນັ້ນ ກຳລັງຂອງບຸກຄົນທີ່ຈະເດີນໄປໃຫ້ເຖິງຄວາມພົ້ນທຸກກໍດີ ເຊິ່ງສອດຄ່ອງກັນກັບສູດທີ່ແລ້ວ ແຕ່ຈະຢູ່ຄົນລະໜ້າ ຄົນລະຫົວຂໍ້. ເພິ່ນເວົ້າເລື່ອງກຳລັງຫ້າປະການ, ກຳລັງຂອງເສຂະບຸກຄົນ. ໃນທີ່ນີ້ອົງສົມເດັດພະສຳມາສຳພຸດທະເຈົ້າໄດ້ຕັດໃນສັງຄິດຕະສູດ ໂດຍໃນສະໄໝນັ້ນ ພະພຸດທະເຈົ້າໄດ້ປະທັບຢູ່ໃນວັດເຊຕະວັນ ເຊິ່ງເປັນອາຮາມຂອງທ່ານເສດຖີ ຊື່ວ່າອະນາຖະບິນດິກະເສດຖີໄດ້ສ້າງຖວາຍ ຢູ່ໃນເຂດພະນະຄອນສາວັດຖີ. ໃນຕອນໜຶ່ງ ອົງສົມເດັດພະສຳມາສຳພຸດທະເຈົ້າໄດ້ຊົງຕັດເອີ້ນພິກຂຸທັງຫຼາຍເຂົ້າມາແລ້ວຕັດວ່າ ດູລາພິກຂຸທັງຫຼາຍ. ພິກຂຸເຫຼົ່ານັ້ນກະທູນຮັບພະດຳລັດຂອງພະອົງ. ພະອົງຈຶ່ງໄດ້ຕັດສະແດງທຳວ່າ ກຳລັງຂອງເສຂະບຸກຄົນຫ້າປະການນີ້, ຫ້າປະການມີແນວໃດແດ່? ຫ້າປະການຄື ໜຶ່ງ ກຳລັງຄືສັດທາ, ເຫັນບໍ່? ຄືກັນເດ້. ກຳລັງຄືສັດທາ, ສອງ ກຳລັງຄືຫິລິ, ສາມ ກຳລັງຄືໂອດຕັບປະ, ສີ່ ກຳລັງຄືວິລິຍະ, ຫ້າ ກຳລັງຄືປັນຍາ. ແຕ່ນີ້ເພິ່ນຕັດຫ້າເນາະ. ດູລາພິກຂຸທັງຫຼາຍ, ກຳລັງຂອງເສຂະບຸກຄົນຫ້າປະການນີ້ແລ. ພິກຂຸທັງຫຼາຍ, ເພາະເຫດນັ້ນ ພວກເຈົ້າທັງຫຼາຍຈົ່ງສຶກສາຢ່າງນີ້ວ່າ ພວກເຮົາຈະເປັນຜູ້ປະກອບດ້ວຍກຳລັງຄືສັດທາ, ປະກອບດ້ວຍກຳລັງຄືຫິລິ, ປະກອບດ້ວຍກຳລັງຄືໂອດຕັບປະ, ປະກອບດ້ວຍກຳລັງຄືວິລິຍະ, ປະກອບດ້ວຍກຳລັງຄືປັນຍາ, ອັນເປັນກຳລັງຂອງພະເສຂະບຸກຄົນ. ດູພິກຂຸທັງຫຼາຍ, ພວກເຈົ້າທັງຫຼາຍໃຫ້ພາກັນສຶກສາຢ່າງນີ້. ໃນສູດຕໍ່ມາ ໃນວິຕະທະຕະສູດ ເພິ່ນຊິລົງລາຍລະອຽດເວົ້າເລື່ອງວ່າ ກຳລັງຄືສັດທານັ້ນເປັນແນວໃດ? ກຳລັງຄືຄວາມເຊື່ອ, ຄວາມເຊື່ອນັ້ນເປັນກຳລັງໃຫ້ແນວໃດ? ພິກຂຸທັງຫຼາຍ, ກຳລັງຂອງພະເສຂະບຸກຄົນຫ້າປະການນີ້ເປັນແນວໃດ? ຄື ມີສັດທາ, ມີກຳລັງຄືຫິລິ, ກຳລັງຄືໂອດຕັບປະ, ກຳລັງຄືວິລິຍະ ແລະ ກຳລັງຄືປັນຍານັ້ນ. ພິກຂຸທັງຫຼາຍ, ກຳລັງຄືສັດທານັ້ນເປັນແນວໃດ? ດູລາພິກຂຸທັງຫຼາຍ, ອະລິຍະສາວົກໃນທຳວິໄນນີ້ ເປັນຜູ້ມີສັດທາ, ຍ່ອມເຊື່ອພະປັນຍາການຕັດສະຮູ້ ຄືສັດທານັ້ນນະ ຍ່ອມເຊື່ອວ່າພະພຸດທະເຈົ້ານີ້ຕັດສະຮູ້ດ້ວຍປັນຍາອັນຊອບ, ເຊື່ອວ່າພະພຸດທະເຈົ້ານີ້ມີຢູ່ຈິງ, ເປັນຜູ້ທີ່ຕັດສະຮູ້ທຳຈິງ, ເຊື່ອວ່າພະພຸດທະເຈົ້ານີ້ເປັນພະອະລະຫັນ ຄືຜູ້ໄກຈາກກິເລດ ທີ່ໄດ້ຕັດສະຮູ້ແລ້ວ, ຜູ້ທີ່ເຖິງພ້ອມດ້ວຍວິຊາ ແລະ ຈະລະນະນັ້ນ, ເຊິ່ງເປັນຜູ້ສະເດັດໄປດີແລ້ວ, ເປັນຜູ້ຮູ້ແຈ້ງໂລກທັງປວງ. ເຮົາເຊື່ອຈັ່ງຊີ້, ເຮົາເຊື່ອວ່າພະພຸດທະເຈົ້າເປັນແບບນີ້ ແລ ລະເຊື່ອວ່າພະພຸດທະອົງນີ້ເປັນຜູ້ທີ່ຝຶກບຸລຸດທີ່ສົມຄວນຝຶກນັ້ນ ບໍ່ມີໃຜເກີນກວ່າ ບໍ່ມີໃຜຍິ່ງກວ່າພະພຸດທະເຈົ້າອີກແລ້ວ ບໍ່ມີຜູ້ອື່ນຍິ່ງກວ່າພະພຸດທະເຈົ້າຢູ່ແລ້ວ. ດັ່ງນັ້ນ ພະພຸດທະເຈົ້ານີ້ຈຶ່ງເປັນພະສາສະດາ ວ່າເປັນຄູນະ ຂອງເທວະດາ ແລະ ມະນຸດທັງຫຼາຍ ເຊິ່ງເປັນຜູ້ຕື່ນ ຜູ້ເບີກບານແລ້ວ ເປັນຜູ້ຈຳແນກແຈກແຈງທຳໄດ້ຢ່າງລະອຽດເລິກເຊິ່ງ. ອັນນີ້ຈຶ່ງເອີ້ນວ່າຜູ້ມີສັດທາ ຜູ້ມີກຳລັງຄືສັດທາ. ອັນນີ້ຄືກັນໄດ້ ເຫັນບໍ່ ເຮົາມາເວົ້າເລື່ອງທຳທີ່ເປັນໄປເພື່ອການບັນລຸອະລະຫັນວ່າຊັ້ນນະ ເພິ່ນບໍ່ໄດ້ລົງລາຍລະອຽດວ່າສັດທານັ້ນເປັນແນວໃດ ເພິ່ນກໍເວົ້າແຕ່ສັດທາ ແຕ່ມາເບິ່ງໃນສູດນີ້ ເພິ່ນຈະເວົ້າລະອຽດວ່າສັດທານັ້ນຄືສັດທາໃນອີ່ຫຍັງ ວ່າສັດທານັ້ນສັດທາແບບໃດ. ເພາະວ່າບາງຄົນກໍໃຊ້ຄຳວ່າສັດທາຄືກັນ ແຕ່ວ່າບໍ່ໄດ້ສັດທາໃນພະປັນຍາເຄື່ອງຕັດສະຮູ້ຂອງພະພຸດທະເຈົ້າກໍມີ. ລາງເທື່ອໄປສັດທາໃນຄວາມເກັ່ງກ້າສາມາດຂອງນັກວິທະຍາສາດໃນການສ້າງອາວຸດມາທຳລາຍລ້າງກັນ ໄປສັດທາໃນແບບນັ້ນກໍມີຄືກັນເດ້. ເຫັນບໍ່? ກໍບໍ່ເປັນສັດທາທີ່ເປັນໄປເພື່ອການຕັດສະຮູ້ເດ້. ບໍ່ເປັນໄປເພື່ອສັດທາເພື່ອຄວາມພົ້ນທຸກ ເຫັນບໍ່? ສະນັ້ນ ຄຳວ່າສັດທາກໍຕ້ອງເຈາະຈົງລົງໄປອີກວ່າ ສັດທາໃນອີ່ຫຍັງຈຶ່ງເປັນໄປເພື່ອການຕັດສະຮູ້ ຈຶ່ງເປັນໄປເພື່ອຄວາມສິ້ນທຸກນະ ຈັ່ງຊີ້ນະ. ບັດນີ້ປະການທີສອງຕໍ່ມາ ດູລາພິກຂຸທັງຫຼາຍ, ກຳລັງຄືຫິລິ. ເຫັນບໍ່ ທີ່ເວົ້າມາເມື່ອກ່ອນ ຫິລິ ຄືຄວາມລະອາຍນະ. ກຳລັງຄືຫິລິນັ້ນເປັນແນວໃດ? ອະລິຍະສາວົກໃນທຳວິໄນນີ້ເປັນຜູ້ມີຫິລິ ຍ່ອມລະອາຍຕໍ່ກາຍທຸຈະລິດ, ຍ່ອມລະອາຍຕໍ່ວະຈີທຸຈະລິດ, ຍ່ອມເປັນຜູ້ລະອາຍຕໍ່ມະໂນທຸຈະລິດ. ອັນນີ້ກໍຄືເວົ້າມາແລ້ວເນາະ ວ່າຍ່ອມເປັນຜູ້ມີຄວາມລະອາຍຕໍ່ການເຮັດຄວາມຊົ່ວທາງກາຍ, ທາງວາຈາ, ທາງໃຈ. ທາງກາຍຄືແນວໃດ? ທາງກາຍກໍຄືການຂ້າສັດ, ລັກຊັບ, ປະພຶດຜິດໃນກາມເດ້. ທາງວາຈາກໍຄືການເວົ້າຄຳເທັດ, ເວົ້າຄຳສໍ່ສຽດ, ເວົ້າຄຳໂລເລ, ເວົ້າຄຳຫຍາບຫັ້ນເດ້ ທາງວາຈາ. ທາງໃຈກໍມີພະຍາບາດ, ມີອະວິດຊາ ແລະ ໂທມະນັດເປັນຕົ້ນ, ມີຄວາມເຫັນຜິດທາງໃຈ. ສະນັ້ນ ຄັນເຮົາເປັນຜູ້ລະອາຍຕໍ່ການເຮັດຄວາມຊົ່ວທາງກາຍ, ທາງວາຈາ, ທາງໃຈນີ້ ກໍຊື່ວ່າເປັນຜູ້ມີຫິລິ. ຄັນເຮົາເປັນຜູ້ທີ່ບໍ່ລະອາຍ ກໍເປັນຜູ້ທີ່ບໍ່ມີຫິລິ, ບໍ່ເປັນໄປເພື່ອຄວາມສິ້ນທຸກ. ບັດນີ້ ອັນນີ້ເປັນກຳລັງປະການທີສອງ. ກຳລັງປະການທີສາມ ບັດນີ້ຄືໂອດຕັບປະ. ໂອດຕັບປະນີ້ເປັນແນວໃດ? ກໍຄືອະລິຍະສາວົກໃນທຳວິໄນນີ້ ເປັນຜູ້ມີໂອດຕັບປະ, ຍ່ອມສະດຸ້ງກົວຕໍ່ກາຍທຸຈະລິດ, ວະຈີທຸຈະລິດ, ມະໂນທຸຈະລິດ. ກໍຄືຍ່ອມສະດຸ້ງກົວ, ຢ້ານກົວຕໍ່ການທຳຄວາມຊົ່ວທາງກາຍ, ທາງວາຈາ, ທາງໃຈນັ້ນເອງ. ຍ່ອມສະດຸ້ງກົວຕໍ່ການປະກອບທຳອັນເປັນບາບ, ອັນເປັນອະກຸສົນ. ນີ້ເອີ້ນວ່າກຳລັງຄືໂອດຕັບປະ. ນີ້ໂອດຕັບປະເປັນກຳລັງ. ບາດນີ້ປະການທີສີ່ຕໍ່ມາ, ພິກຂຸທັງຫຼາຍ, ກໍກຳລັງຄືວິລິຍະເປັນແບບໃດ? ອະລິຍະສາວົກໃນທຳວິໄນນີ້ຍ່ອມປາລົບຄວາມພຽນ ເພື່ອລະອະກຸສົນທຳທັງຫຼາຍ. ອະກຸສົນທຳກໍຄືທຳທີ່ເປັນບາບນັ້ນແຫຼະ, ມີຄວາມພຽນເພື່ອລະສິ່ງທີ່ເປັນບາບ. ຍ່ອມມີຄວາມພຽນເພື່ອລະອະກຸສົນທຳທັງຫຼາຍ, ເພື່ອຍັງກຸສົນທຳໃຫ້ເຖິງພ້ອມ, ເປັນຜູ້ມີກຳລັງ, ມີຄວາມບາກບັ່ນໝັ້ນຄົງ, ບໍ່ທອດຖິ້ມທຸລະໃນກຸສົນ, ກໍຄືເປັນຜູ້ທີ່ພະຍາຍາມສ້າງກຸສົນນັ້ນແຫຼະ. ນີ້ເອີ້ນວ່າກຳລັງຄືວິລິຍະ. ນີ້ປະການທີສີ່ແລ້ວນີ້. ບາດນີ້ປະການທີຫ້າສຸດທ້າຍວ່າ ພິກຂຸທັງຫຼາຍ, ກຳລັງຄືປັນຍານັ້ນເປັນແນວໃດ? ອະລິຍະສາວົກໃນທຳວິໄນນີ້ເປັນຜູ້ມີປັນຍາ ປະກອບດ້ວຍປັນຍາເຄື່ອງຍັງເຖິງຄວາມເກີດ ແລະ ຄວາມດັບ. ເຫັນຄວາມເກີດ ແລະ ຄວາມດັບ, ມີປັນຍາຍັງເຖິງ, ມີປັນຍາແນມເຫັນຄວາມເກີດ ແລະ ຄວາມດັບ. ເຫັນບໍ່? ເຮົາຈະເລີນສະຕິ, ຈະເລີນສະມາທິ, ຈະເລີນສະຕິແລ້ວ ເຫັນບໍ່ຄວາມເກີດຄວາມດັບ? ມີ ເຫັນຈິດກໍວ່າໄດ້ຊະ ເອົາ ເຫັນງ່າຍໆເນາະ. ເຫັນຈິດ, ເຫັນຄວາມເກີດຄວາມດັບບໍ່? ເຫັນການມາການໄປບໍ່ນະ? ເວົ້າງ່າຍ ບາງເທື່ອເຮົານັ່ງຢູ່ນີ້ປຶບ ແລະ ຈິດມັນກໍຄິດໄປເນາະ, ຮອດບ້ານຮອດເຮືອນ ຈັກໜ້ອຍມັນກໍເຊົາຄິດເລື່ອງນັ້ນ ໄປຄິດເລື່ອງໃໝ່ ເຫັນບໍ່? ຕອນມັນເຊົາ ມັນດັບເນາະ, ຕອນໄປເລື່ອງໃໝ່ອີກ ໄປເກີດບ່ອນໃໝ່ອີກ ຄິດນຳຢ່າງອື່ນຢ່າງໃໝ່ອີກ. ເຮົາມີປັນຍາເຫັນຄວາມເກີດ ແລະ ຄວາມດັບນັ້ນລະບໍ່? ຕິດຕາມເບິ່ງ, ຕິດຕາມເຫັນກຳນົດຮູ້ຢູ່ບໍ່? ນີ້ເອີ້ນວ່າກຳລັງຄືປັນຍາເນາະ. ເພິ່ນເວົ້າໃນທີ່ນີ້ໝາຍເຖິງວ່າ ປະກອບດ້ວຍປັນຍາເຄື່ອງຍັງລົງ, ເຄື່ອງຍັງເຖິງຄວາມເກີດ ແລະ ຄວາມດັບ. ເປັນອະລິຍະ ຊຳແຫຼະກິເລດ ເປັນເຄື່ອງໃຫ້ເຖິງຄວາມສິ້ນໄປແຫ່ງທຸກໂດຍຊອບ. ນີ້ເອີ້ນວ່າກຳລັງຄືປັນຍາ. ດູລະພິກຂຸທັງຫຼາຍ, ກຳລັງຂອງພະເສຂະບຸກຄົນຫ້າປະການນີ້ແລ. ພິກຂຸທັງຫຼາຍ, ເພາະເຫດນັ້ນແລ ພວກເຈົ້າທັງຫຼາຍເພິ່ງສຶກສາຢ່າງນີ້ວ່າ ພວກເຮົາຈະເປັນຜູ້ປະກອບດ້ວຍກຳລັງ. ເຫັນບໍ່? ພະພຸດທະເຈົ້າເອີ້ນພິກຂຸມາໃນວັດເຊຕະວັນ ແລ້ວກໍຕັດບອກວ່າ ໃຫ້ພາກັນສຶກສາ ເປັນຜູ້ປະກອບສຶກສາເອົາ ສະມາທານເອົານະ. ເວົ້າງ່າຍວ່າໃຫ້ປະພຶດກຳລັງທັງຫ້າປະການນີ້. ເພິ່ນຈຶ່ງເອີ້ນວ່າ ໃຫ້ພວກເຈົ້າທັງຫຼາຍເພິ່ງສຶກສາຢ່າງນີ້ວ່າ ພວກເຮົາຈະເປັນຜູ້ປະກອບດ້ວຍກຳລັງ ຄືສັດທາ ຄືຫິລິ ຄືໂອດຕັບປະ ຄືວິລິຍະ ຄືປັນຍາ. ນີ້ເປັນກຳລັງ ອັນເປັນກຳລັງຂອງພະເສຂະບຸກຄົນ. ພິກຂຸທັງຫຼາຍ, ພວກເຈົ້າທັງຫຼາຍເພິ່ງສຶກສາຢ່າງນີ້ແລ. ເຮົາຈະເຫັນລາຍລະອຽດໃນຂໍ້ນີ້ ໃນເລື່ອງຂອງກຳລັງເນາະ ວ່າຖ້າປະພຶດແລ້ວ ຖ້າປະຕິບັດແລ້ວ ກໍຈະເຖິງຄວາມພົ້ນທຸກໄດ້. ດັ່ງນັ້ນ ພວກເຮົາທັງຫຼາຍກໍເອົາມາພະສູດ ທີ່ເປັນຄຳສັ່ງສອນຂອງພະພຸດທະອົງໄດ້ຊົງຕັດນີ້ແຫຼະເນາະ ມາເປັນແບບ ເປັນແຜນ ມາເຍືອງທາງໃຫ້ເຮົາດຳເນີນໄປ ໃຫ້ເຖິງຄວາມພົ້ນທຸກ ໃຫ້ບັນລຸຈຸດປະສົງ ເປົ້າໝາຍທີ່ຕັ້ງໄວ້. ເພາະວ່າເຮົາທັງຫຼາຍທີ່ມາໃນທີ່ນີ້ ຄູບາອາຈານກໍດີ ທີ່ບວດຢູ່ປະພຶດພົມມະຈັນກໍດີ ເປົ້າໝາຍກໍເພື່ອເຖິງຄວາມພົ້ນທຸກ ຂ້າມໂອຄະ. ຍາດໂຍມທັງຫຼາຍກໍເຊັ່ນດຽວກັນ ຜູ້ມາປະພຶດປະຕິບັດຢູ່ນີ້ກໍຫວັງຢ່າງຍິ່ງເພື່ອໃຫ້ເກີດບຸນ ເກີດກຸສົນ ເກີດບາລະມີ ໃຫ້ເຖິງຄວາມພົ້ນທຸກນັ້ນແຫຼະ. ເຮົາຈະເຮັດຈັ່ງໃດຈຶ່ງຈະເຖິງຄວາມພົ້ນທຸກ? ເຮົາກໍສຶກສາເອົາທຳນີ້ທີ່ໄດ້ຍິນໄດ້ຟັງນີ້ ໄປປະພຶດປະຕິບັດເນາະ. ມື້ນີ້ສອງສູດທີ່ໄດ້ຍົກມາ ກໍຄືສູດທີໜຶ່ງຫັ້ນ ເລື່ອງທີໜຶ່ງກໍຄືທຳທີ່ບໍ່ເປັນໄປເພື່ອຄວາມສິ້ນທຸກຫັ້ນແຫຼະ ຫຼືວ່າບໍ່ເປັນໄປເພື່ອການບັນລຸອະລະຫັນ. ຕົວນັ້ນມີຫົກເນາະ ຕົວນັ້ນມີຫົກ ເປັນຜູ້ບໍ່ມີສັດທາ ເປັນຜູ້ບໍ່ມີຫິລິ ບໍ່ມີໂອດຕັບປະ ເປັນຜູ້ບໍ່ມີຄວາມພຽນ ເປັນຜູ້ກຽດຄ້ານເນາະ ເປັນຜູ້ຫ່ວງໃຍໃນກາຍໃນຊີວິດນີ້ ນັ້ນຄືຈະບໍ່ເປັນໄປເພື່ອຄວາມພົ້ນທຸກ. ອັນນີ້ກຳລັງ ມາເບິ່ງກຳລັງທີ່ເປັນໄປ ກຳລັງຂອງອະເສຂະ ກຳລັງຂອງເສຂະບຸກຄົນ ພະເສຂະທີ່ເປັນໄປກະເປັນຜູ້ມີສັດທານີ້ ເປັນຜູ້ມີຫິລິ ມີໂອດຕັບປະ ເປັນຜູ້ມີຄວາມພຽນ ແລະກະເປັນຜູ້ມີປັນຍາເນາະ. ດັ່ງນັ້ນ ໃນການຍົກເອົາພະທຳຄຳສັ່ງສອນຂອງອົງຊິນນະວອນສຳມາສຳພຸດທະເຈົ້າຂຶ້ນມາສະແດງ ກະເຫັນສົມຄວນແກ່ເວລາ. ໃນທ້າຍທີ່ສຸດແຫ່ງທຳມະເທດສະໜາ ກໍຂໍອຳນາດຄຸນພະສີລັດຕະນະໄຕ ບຸນກຸສົນບາລະມີທຳທີ່ທ່ານທັງຫຼາຍໄດ້ສັ່ງສົມອົບຮົມມາດີແລ້ວ ຈົ່ງເປັນເດດເປັນເດຊະ ເປັນພະລະວະປັດໄຈ ເກື້ອກູນອຸດໜູນຕາມສົ່ງ ໃຫ້ຈະເລີນດ້ວຍສິນ ດ້ວຍສະມາທິ ດ້ວຍປັນຍາຍິ່ງໆຂຶ້ນ. ສິ່ງໃດທີ່ບໍ່ຮູ້ ກໍຂໍໃຫ້ຮູ້, ສິ່ງໃດທີ່ຍັງບໍ່ທັນເຫັນແຈ້ງ ກໍຂໍໃຫ້ເຫັນແຈ້ງ ຈົນເຖິງຄວາມພົ້ນທຸກ ເຖິງສຸກອັນໄພບູນ ຄືມັກຜົນນິບພານ ດ້ວຍກັນຈົ່ງທຸກທ່ານ ທຸກຕົນທຸກຄົນເທີ້ນ.